ສະບາຍດີ, ຄລິບນີ້ຈະແມ່ນ EP ທີ 1 ຂອງເຮົາ ຈະມາສອນວິທີສະໝັກໂບຣກເກີ XM ສະໝັກ Forex. ສຳລັບໃຜທີ່ຈະສະໝັກກໍໃຫ້ເຂົ້າມາທີ່ໜ້າເຟສບຸກເຮົາເລີຍ. ເຂົ້າມາແລ້ວມາຄັດລອກເອົາລິງໂຕນີ້ໄປວາງຢູ່ Google Chrome. ແອັບ Google Chrome ຈະແມ່ນແອັບໂຕນີ້, ກົດເຂົ້າໄປເລີຍ. ພໍເຂົ້າມາແລ້ວຈະເຫັນແຖບຄົ້ນຫາຢູ່ດ້ານບົນ, ເຮົາກໍກົດເຂົ້າໄປວາງລິງໃສ່ນີ້ ແລ້ວກໍກົດຕໍ່ໄປໄດ້ເລີຍ. ພໍເຂົ້າມາແລ້ວ ໜ້າເວັບໄຊກໍຈະປະມານນີ້. ແລ້ວເຮົາກໍມາປ່ຽນພາສາໃຫ້ເປັນພາສາໄທ ເພື່ອອ່ານເຂົ້າໃຈງ່າຍ. ໃນໜ້ານີ້ແມ່ນໃສ່ປະເທດ, ເລືອກເປັນປະເທດລາວ ແລ້ວກໍອີເມວ, ຕັ້ງລະຫັດຜ່ານເຮົາໃຫ້ແລ້ວສົມບູນ ແລ້ວກໍແຄປໜ້າຈໍໄວ້ເພື່ອໃນການຈື່. ສຳລັບອີເມວນີ້ແມ່ນເອົາອີເມວທີ່ໃຊ້ໄດ້ຈິງ, ເອົາອີເມວໃນເຄື່ອງໂທລະສັບກໍໄດ້ມາໃສ່, ເພາະວ່າຈະມີລະຫັດຫົກໂຕສົ່ງເຂົ້າໄປໃນອີເມວຂອງເຮົາ. ສຳລັບລະຫັດຜ່ານແມ່ນໃສ່ອັກສອນພິເສດນຳ, ຕົວຢ່າງເຮົາຈະໃສ່ແອັດ ແລ້ວກໍ A ໃຫຍ່ A ນ້ອຍ ຕາມດ້ວຍຕົວເລກ. ພໍເຮົາໃສ່ແລ້ວກໍກົດໝາຍຕິກເອົາ, ໝາຍຕິກແລ້ວກໍກົດລົງທະບຽນໄດ້ເລີຍ. ພໍກົດລົງທະບຽນແລ້ວ ເຮົາກໍໄປເຂົ້າເບິ່ງອີເມວເຮົາຢູ່ກ່ອງອີເມວ. ແອັບ Gmail ແມ່ນແອັບໂຕນີ້, ເຮົາກົດເຂົ້າໄປ ແລ້ວຈະເຫັນຂໍ້ຄວາມຂອງ XM ທີ່ສົ່ງມາໃຫ້. ພໍເຂົ້າມາແລ້ວຈະເຫັນປຸ່ມສີຂຽວໆໂຕນີ້ ຂຽນວ່າຢືນຢັນອີເມວຂອງທ່ານ, ເຮົາກໍກົດເຂົ້າໄປເລີຍ. ແລ້ວເຮົາກໍມາເລືອກເປີດກັບ Google Chrome ແລ້ວກໍກົດຍອມຮັບທັງໝົດ, ແລ້ວຈະເຫັນໜ້າລັອກອິນຂຶ້ນມາ. ເຮົາກໍໃສ່ອີເມວເຂົ້າໄປກັບລະຫັດຜ່ານທີ່ເຮົາຕັ້ງເມື່ອກີ້. ພໍໃສ່ອີເມວກັບລະຫັດຜ່ານແລ້ວ, ເຮົາກໍກົດເຂົ້າສູ່ລະບົບ ແລ້ວໄປເອົາລະຫັດຫົກໂຕຢູ່ອີເມວທີ່ທາງ XM ສົ່ງມາໃຫ້. ກັບມາເຂົ້າເບິ່ງຢູ່ແອັບ Gmail ຈະເຫັນຂໍ້ຄວາມໂຕນີ້ເປັນລະຫັດຫົກໂຕຂອງ XM, ເຮົາກໍເອົາໄປໃສ່ໄດ້ເລີຍ. 04326 04326 ແລ້ວກໍກົດໝາຍຕິກບ່ອນນີ້. ຫຼັງຈາກນັ້ນກໍກົດຢືນຢັນລະຫັດໄດ້ເລີຍ. ໜ້ານີ້ແມ່ນກົດຂ້າມໄປກ່ອນກໍໄດ້. ເຮົາຈະຂ້າມມາຂັ້ນຕອນການຢືນຢັນເອກະສານ. ໃຫ້ກົດເຂົ້າໄປບ່ອນວ່າສຳເລັດແລ້ວ ບ່ອນນີ້ເນາະ, ກົດເຂົ້າໄປເລີຍ. ພໍກົດເຂົ້າມາແລ້ວ ທາງເວັບໄຊ XM ຈະໃຫ້ເຮົາໃສ່ເບີໂທລະສັບ, ເຮົາກໍເອົາເບີເຮົາໃສ່ 2056004298. ພໍໃສ່ເບີແລ້ວ ເຮົາກໍກົດຮັບລະຫັດ ແລ້ວຈະມີລະຫັດສົ່ງເຂົ້າມາທາງຂໍ້ຄວາມ, ເຮົາໄປເອົາມາໃສ່ໄດ້ເລີຍ. ນີ້ແມ່ນລະຫັດທີ່ XM ສົ່ງມາໃຫ້, ລະຫັດຫົກໂຕ. ເອົາລະຫັດຫົກໂຕໂຕນີ້ໄປໃສ່ 651593 ກົດຢືນຢັນທີນີ້. ພໍຢືນຢັນແລ້ວ ທາງເວັບໄຊ XM ຈະມາໃຫ້ເຮົາໃສ່ຂໍ້ມູນສ່ວນໂຕຂອງເຮົາເນາະ. ຂໍ້ມູນສ່ວນໂຕເຮົາກໍເອົາໃນບັດປະຊາຊົນມາໃສ່ເລີຍ ເປັນຊື່ ນາມສະກຸນ. ຊື່ນີ້ຕ້ອງໃຫ້ຕົງຕາມປຶ້ມທະນາຄານ, ຕາມບັນຊີທະນາຄານ. ຄັນບໍ່ຕົງແມ່ນເວລາຝາກເງິນ ຫຼື ຖອນເງິນ ແມ່ນເງິນຈະບໍ່ເຂົ້າ ຖ້າຊື່ເຮົາບໍ່ຕົງ. ໂຕນີ້ຕ້ອງເບິ່ງຄັກໆ, ກວດເບິ່ງຄັກໆກັບວັນເດືອນປີເກີດ. ພໍກວດເບິ່ງລະອຽດແລ້ວ ໃຫ້ກົດດຳເນີນການຕໍ່ໄປໄດ້ເລີຍ. ແລ້ວເຮົາກໍມາໃສ່ທີ່ຢູ່ເມືອງ, ໝາຍເລກຖະໜົນ ແລະ ລະຫັດໄປສະນີ. ລະຫັດໄປສະນີແມ່ນເອົາຕາມບ້ານເມືອງໃຜລາວເລີຍ, ຢູ່ເມືອງໃດແຂວງໃດ ໃສ່ຕາມນັ້ນ. ພໍໃສ່ແລ້ວໃຫ້ໄປຂັ້ນຕອນຖັດໄປໄດ້ເລີຍ. ຂັ້ນຕອນນີ້ແມ່ນໃຫ້ເລືອກເອົາຕາມເຮົາກໍໄດ້, ເລືອກເອົາຕາມນີ້ເລີຍເດີ. ຈັ່ງສະດວກໃນການສະໝັກ. ພໍເລືອກແລ້ວກໍໄປຂັ້ນຕອນຖັດໄປອີກ. ຂັ້ນຕອນນີ້ແມ່ນກົດໄມ່ ຫຼື ໄມ່ໃຊ້ກໍໄດ້. ພໍກົດແລ້ວໃຫ້ໝາຍຕິກເອົາ ແລ້ວກົດດຳເນີນການຕໍ່ໄປໄດ້ເລີຍ. ມາຂັ້ນຕອນນີ້ແມ່ນໃຫ້ກຽມເອກະສານໄວ້ ເປັນບັດປະຊາຊົນ ຫຼືວ່າຖ່າຍໄວ້ກໍໄດ້ ຖ່າຍທັງດ້ານໜ້າດ້ານຫຼັງໄວ້. ຫຼັງຈາກນັ້ນເຮົາກໍເລືອກປະເທດ ແລ້ວກໍເລືອກເປັນບັດປະຊາຊົນ ຫຼືໃຜມີໜັງສືເດີນທາງກໍເອົາໜັງສືເດີນທາງກໍໄດ້ ໃບຂັບຂີ່ກໍໄດ້. ກົດດຳເນີນການຕໍ່ມາແລ້ວ ເຮົາກໍມາເລືອກຮູບພາບບັດປະຊາຊົນເຮົາ ເລືອກເອົາແລ້ວກໍກົດດຳເນີນການຕໍ່ ເພື່ອອັບໂຫຼດບັດເຮົາ ແລ້ວໄປຂັ້ນຕອນຖັດໄປອີກ. ຂັ້ນຕອນນີ້ແມ່ນການຖ່າຍຮູບເຊລຟີໃບໜ້າ ໃຫ້ໝູນຕາມວົງກົມນີ້ເລີຍ. ພໍເຊລຟີແລ້ວຈະມາຂັ້ນຕອນຖັດໄປອີກຂັ້ນໜຶ່ງ ຂັ້ນນີ້ແມ່ນຂັ້ນສຸດທ້າຍ. ເຮົາຈະອັບໂຫຼດບິນຄ່ານ້ຳຄ່າໄຟ ຫຼືວ່າເອົາບັດປະຊາຊົນຮູບເກົ່າເນາະກໍໄດ້. ພໍເຮົາກົດອັບໂຫຼດເອກະສານຂຶ້ນມາແລ້ວ ເຮົາກົດສົ່ງເອກະສານ ກໍເປັນການເສັດສິ້ນເລີຍ. ຫຼັງຈາກເຮົາອັບໂຫຼດເອກະສານຫຍັງໄປແລ້ວເບິດ ເຮົາກໍມີແຕ່ມາລໍຖ້າເບິ່ງຢູ່ນີ້ ໃນໂປຣໄຟລ໌ນີ້ ມັນຈະຂຶ້ນວ່າລໍດຳເນີນການ. ຖ້າຢືນຢັນແລ້ວແມ່ນຈະຂຶ້ນຢືນຢັນແລ້ວແບບນີ້. ຖ້າວ່າຕິດຂັດບັນຫາໃດ ກໍໃຫ້ທັກມາທາງເພຈນີ້ໄດ້ເລີຍ ຫຼືວ່າເບີວັອດແອັບກໍໄດ້. ຂໍຂອບໃຈ.